ທ່ານເຈົ້າຄອງນະຄອນຫຼວງວຽງຈັນ ໄດ້ເດີນທາງເຂົ້າຮ່ວມພິທີເປີດງານເທດສະການຜ້າໄໝນານາຊາດ ປະເພນີຜູກສ່ຽວ ແລະ ງານກາຊາດແຂວງຂອນແກ່ນ ປະຈຳປີ 2025 ຢູ່ທີ່ລາຊະອານາຈັກໄທ. ໃນວັນທີ 29 ຫາວັນທີ 30 ພະຈິກ 2025 ນີ້, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ເດີນທາງໄປຮ່ວມພິທີເປີດເທດສະການຜ້າໄໝນານາຊາດ ປະເພນີຜູກສ່ຽວ ແລະ ງານກາຊາດແຂວງຂອນແກ່ນ ປະຈຳປີ 2025 ຢູ່ທີ່ເວທີກາງຕໍ່ໜ້າຫ້ອງວ່າການປົກຄອງແຂວງຂອນແກ່ນ ລາຊະອານາຈັກໄທ, ໂດຍມີທ່ານ ຂະຈອນກຽດ ລັກພານິດມະນີ ເຈົ້າແຂວງແຂວງຂອນແກ່ນ, ມີບັນດາກົງສຸນປະຈຳແຂວງຂອນແກ່ນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ນັກທ່ອງທ່ຽວເຂົ້າຮ່ວມ. ງານເທດສະການຜ້າໄໝນານາຊາດໃນປີນີ້ ແມ່ນຈັດຂຶ້ນເປັນຄັ້ງທີ 46, ຈຸດປະສົງເພື່ອສືບສານປະເພນີ ແລະ ວັດທະນະທຳຂອງແຂວງຂອນແກ່ນ, ທັງເປັນການສ້າງລາຍຮັບໃຫ້ແກ່ກຸ່ມຜູ້ຜະລິດຜ້າໄໝ, ຜູ້ປະກອບການ ແລະ ປະຊາຊົນຊາວແຂວງຂອນແກ່ນ. ເຊິ່ງງານໃນຄັ້ງນີ້ເນັ້ນໃສ່ການສະແດງເອກະລັກຂອງຜ້າໄໝມັດໝີ່ແຂວງຂອນແກ່ນ, ອັນເປັນຄວາມພາກພູມໃຈຂອງເມືອງຫັດຖະກຳໂລກແຫ່ງຜ້າມັດໝີ່ ທີ່ຖ່າຍທອດຜ່ານທາງປະຫວັດສາດ, ວິຖີຊີວິດ, ວັດທະນະທຳອີສານ, ລວມທັງອາຫານ, ສິລະປະພື້ນເມືອງ ແລະ ພູມປັນຍາທ້ອງຖິ່ນ, ໂດຍປະສານແນວຄິດສະມາດຊິຕີເມືອງອັດສະລິຍະ ເພື່ອສະແດງໃຫ້ເຫັນທ່າແຮງຂອງແຂວງຂອນແກ່ນໃນຍຸກໃໝ່ ທີ່ສາມາດຮັກສາວັດທະນະທຳຂອງຕົນ ຄວບຄູ່ກັບການຂັບເຄື່ອນເສດຖະກິດສ້າງສັນໄປສູ່ເວທີໂລກ, ຍົກລະດັບຜ້າໄໝໄທໃຫ້ເປັນສິນຄ້າລະດັບພຣີມຽມ, ຮອງຮັບຕະຫຼາດທັງພາຍໃນ ແລະ ຕ່າງປະເທດ. ນອກຈາກນີ້ຍັງແນໃສ່ຮັກສາຮີດຄອງປະເພນີ ແລະ ວັດທະນະທຳອີສານ ຄວບຄູ່ກັບການກະຕຸ້ນເສດຖະກິດການທ່ອງທ່ຽວ ແລະ ສະໜັບສະໜູນຜູ້ປະກອບການພາຍໃນ, ໂດຍສະເພາະກຸ່ມຜ້າໄໝ ແລະ ຜະລິດຕະພັນໂອທອບ ໃຫ້ສາມາດຂະຫຍາຍຕະຫຼາດ, ສ້າງລາຍຮັບ ແລະ ເພີ່ມໂອກາດທາງດ້ານເສດຖະກິດ. ນອກຈາກນີ້, ພາຍໃນງານຍັງມີໂຊນວັດທະນະທຳ ແລະ ພິທີຜູກສ່ຽວ, ມີໂຊນໂອທອບ ສ້າງຄຸນຄ່າສີສັນແຫ່ງພູມປັນຍາໄທ, ການສະແດງຈາກໝໍລຳຄະນະດັງ, ລວມທັງແຟຊັນໂຊຜ້າໄໝຂອນແກ່ນເມືອງໃໝ່ ຜ້າໄທໃສ່ໃຫ້ມ່ວນຕື່ມອີກ. ໃນໂອກາດນີ້, ທ່ານເຈົ້າຄອງນະຄອນຫຼວງວຽງຈັນ ຍັງໄດ້ຢ້ຽມຊົມຮ້ານວາງສະແດງຜ້າໄໝ, ເຊິ່ງມີທັງລາວ, ໄທ, ຫວຽດນາມ, ຈີນ ແລະ ປະເທດມຽນມາ ໄດ້ນຳເອົາສິນຄ້າເຂົ້າຮ່ວມວາງສະແດງ ແລະ ຈຳໜ່າຍພາຍໃນງານຕື່ມອີກ.